ຢູ່ຕ່າງແຂວງ. ມື້ນີ້ເກັບເອົາພາບບັນຍາກາດພວກເຮົາກັບບ້ານກັບລາວມາຝາກທຸກຄົນກັນ. ມາເບິ່ງວ່າການເດີນທາງຂອງເຮົາຈະເປັນແນວໃດ, ຈະຕື່ນເຕັ້ນ, ຈະມ່ວນ ຫຼືວ່າຈະເມື່ອຍ. ເບິ່ງຕິດຕາມໄປພ້ອມໆກັບຝົນໄດ້ເລີຍ. ອັນນີ້ຢູ່ໜ້າໂຮງຮຽນ ຕອນ 2 ໂມງ ກຽມຂຶ້ນລົດກັນຈ້າ. ກຽມຫາລົດມາຮັບຢູ່ໜ້າໂຮງຮຽນ. ຕອນນີ້ນະ ຂົນເຄື່ອງລົງມາອາຍະເລີຍ. ໄປເບິ່ງກັນວ່າລົດຊິມາຫາຮອດເຮົາຈັກໂມງ. ການເດີນທາງຂອງເຮົາໃນມື້ນີ້ຈະເດີນທາງເປັນກາງຄືນຕອນເຊົ້າມືດເລີຍ. ເລີ່ມກັນຕັ້ງແຕ່ 2 ໂມງ ພວກເຮົາກໍໄດ້ພາກັນຂົນເຄື່ອງຂົນຂອງລົງມາໄວ້ເດີ່ນໂຮງຮຽນ ລໍຖ້າລົດທີ່ເຮົາເໝົາໄວ້ຈອງໄວ້ມາຮັບຢູ່ໂຮງຮຽນ. ຈຳນວນຄົນຂອງພວກເຮົານີ້ມີຈຳນວນຫຼາຍ ເລີຍສາມາດເໝົາລົດເປັນຄັນໆໄດ້. ຈະສະບາຍບ່ອນທີ່ວ່າເຮົາບໍ່ຖ້າໄປລັດລົດຢູ່ຄິວ, ລົດຈະມາຮັບເຮົາຮອດໜ້າໂຮງຮຽນເລີຍ. ຕື່ນມາແລ້ວກໍຫິວເຂົ້າໂລດ. ບໍ່ໄດ້ ອັນນີ້ຕື່ນມານີ້ ອັນນີ້ຍັງບໍ່ໄດ້ນອນ. ຍັງມີເວລານອນຢູ່. ນີ້ຜູ້ອຸປະຖຳເດີ ບຸນຄຳນຳສູ່ເດີ. ນີ້ ບຸນສຳພະເວສີຢືນຖ່າຍ. ກິນແດ່. ເອີ ໜ້າໃສເວີຍ ຜູ້ໃດກະ ກິນແດ່. ໂອ້ຍ ກິນ ກິນ ກິນບໍ່ໄດ້. ເຂົາວ່າແມ່ເສື້ອແຕ່ຂອງໄອ້ຝົນເດ້. ແຕ່ອັນນີ້ ກິນສະຕໍເບີຣີ. ຂົນເຄື່ອງລົງມາລໍຖ້າໄດ້ປະມານຊົ່ວໂມງປາຍ ລົດທີ່ເຮົາຈອງໄວ້ເຂົາເຈົ້າກໍມາຮັບເຮົາແລ້ວ. ມາຮອດສິ່ງທີ່ລຸ້ນທີ່ສຸດກໍຄືຂັ້ນຕອນການຂົນເຄື່ອງຂຶ້ນລົດ. ວ່າປີນີ້ນີ້ຄົນຈົບພ້ອມຝົນນີ້ຫຼາຍ. ຕໍ່ໄປທີ່ມານີ້ບໍ່ສາມາດເອົາເຄື່ອງໄວ້ຫຼາຍໄດ້. ຊຸດນີ້ເລີຍຈຳເປັນຕ້ອງໄດ້ຂົນເຄື່ອງເມືອຈົນເບິດເລີຍ. ແຕ່ລົດເພິ່ນກໍຮັບໄດ້ຈຳນວນຈຳກັດ, ຖ້າເກີນທາງຫວຽດນາມນີ້ປັບໃໝໜັກເລີຍ. ຂຶ້ນລົດແລ້ວ ສ່ວນຊິໄດ້ຂຶ້ນລົດ ວຸ່ນວາຍແທ້ວ່າ. ກວ່າທີ່ພວກເຮົາຈະຈັດແຈງເຄື່ອງຂອງຂຶ້ນລົດໄດ້ຈົນເບິດ ຊິໄດ້ເລີ່ມອອກເດີນທາງ ຕອນນີ້ກໍປະມານ 4 ຫາ 5 ໂມງ. ຝົນຂຶ້ນມາໄດ້ບ່ອນນັ່ງກໍຄືໄດ້ວິວຢູທູບເບີຂະໜາດ ໄດ້ໜ້າລົດໜ້າໂຊເຟີເລີຍ. ຈັກວ່າແມ່ນເພິ່ນຮູ້ວ່າຈັກວ່າຝົນຊິຖ່າຍຄລິບມາຝາກທຸກຄົນນີ້ ເລີຍຈັດບ່ອນວິວງາມໆ ວິວພິເສດໃຫ້. ສ່ວນບັນຍາກາດເທິງລົດຕອນນີ້ກໍຄືງຽບສະຫງົບ ເພາະວ່າແຕ່ລະຄົນນີ້ເລີ່ມພາກັນຫຼັບໄປຕາມໆກັນແລ້ວ. ມາເບິ່ງກັນວ່າພວກເຮົານີ້ຈະຫຼັບໄດ້ຍາວສ່ຳໃດ ເພາະຝົນເອງນີ້ກໍບໍ່ໄດ້ນອນຕັ້ງແຕ່ເມື່ອຄືນນີ້ມາ ມານອນບາດດຽວຢູ່ເທິງລົດນີ້ເລີຍ. ໂອ້ ເມື່ອຍເທື່ອໜຶ່ງກໍຄືຕອນເພິ່ນຈອດໃສ່ນ້ຳມັນ ເຮົາກໍຖືໂອກາດລຸກມາລ້າງໜ້າ ສີແຂ້ວ ແຕ່ງໜ້າກ່ອນແດ່ຈັກໜ່ອຍ. ຄືນເນາະ ຄືເປັນຕາຢ້ານແທ້ ລະມາ ລະມາຟ້ອນໜ້າມາ ຜູ້ໃດກະ ຮະ ເຮັດກໍ ຢູ່ຂ້າງຫຼັງພຸ້ນເດີ ຟ້ອນໜ້າມາເອົາເດີ. ໃນຄລິບມີເຮົາແລ້ວຫວາ ວ່າຊັ້ນ ເຂົາເຈົ້າຈົນຖາມແຕ່ລະມື້. ໄດ້ລົງໄປລ້າງໜ້າລ້າງຕາ ກໍຄືວ່າສົດຊື່ນຂຶ້ນມາໜ້ອຍໜຶ່ງ ຂໍທາແປ້ງແຕ້ມລິບໜ້ອຍໜຶ່ງ ດຽວເຂົາເຈົ້າເຫັນຕອນກາງເວັນເຂົາເຈົ້າຊິຕົກໃຈ. ເຈ້ຂັນແຈກໝາກໄມ້ ແຫ່ງໂສດ ແຫ່ງໂສດ ສູ້ໆ ສູ້ໆ ພະຍາຍາມສຸດແລ້ວນະ ພະຍາຍາມ. ຫຼັງຈາກທີ່ໂຊເຟີເພິ່ນຈອດລົດໃສ່ນ້ຳມັນ ເຮົາກໍຍິງຍາວເດີນທາງໄປປະມານຊົ່ວໂມງປາຍ ກ່ອນທີ່ເຮົາຈະຮອດດ່ານເບື້ອງຫວຽດນາມ. ຂຶ້ນພູແລ້ວ ນັ່ງບໍ່ໄດ້ ໄດ້ນອນນຳ ວິນຫົວ ນຶກວ່າຊິບໍ່ເປັນຫຍັງ ຂຶ້ນມາຮອດພູ ຂຶ້ນມາແປັບດຽວ ບຸນພໍ ໄດ້ນອນເລື້ອຍໆ ນັ່ງບໍ່ໄດ້ ໂອ້ຍ ຟ້າ. ປົກກະຕິທີ່ຝົນເດີນທາງແຕ່ລະເທື່ອ ຊ່ວງທີ່ເພິ່ນຈະຂຶ້ນພູຄົດລ້ຽວແບບນີ້ນີ້ ຝົນຈະນອນລູກດຽວ ແຕ່ມາເທື່ອນີ້ນີ້ຝົນບໍ່ໄດ້ນອນ ອາການກໍເລີຍບໍ່ດີປານໃດ. ທີ່ວ່ານັ່ງປົກກະຕິ ຂຶ້ນມາ ຂຶ້ນພູມາແປັບດຽວນັ່ງບໍ່ໄດ້ເລີຍ ປຸ້ນເອົາ ໄດ້ນອນເອື້ອຍເອົາບັດນີ້ນະ ນອນໄປຍາວໆ ໃກ້ຊິຮອດດ່ານແລ້ວ ດຽວຮອດດ່ານເຈີກັນ. ຕອນນີ້ເຮົາມາຮອດໃສເກາະ ຮອດດ່ານ ເກືອບຕາຍເມື່ອກີ້ນີ້ ຫຍັງເກາະ ລົດ. ອັນນີ້ເຮົາຊິຮ້ອງ Welcome to Laos. ເອີ ຕັ້ງຫົວນະ ຍັບລົງມາ ເອີ ຕັ້ງແຖວເດີ ຕັ້ງແຖວເດີ ໃກ້ແລ້ວ ໃກ້ ເອົາພາສປອດກ່ອນ ໄປ ລາວ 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 ໂອ້ ເຂົ້າ ເດີນ້ອງວອນ ຮອດດ່ານແລ້ວ ຮອດດ່ານແລ້ວທຸກຄົນ ເຮົາມາຖ້າພາສປອດ ສາຍທອງ ຮອດດ່ານແລ້ວຈ້າ ເອົາພາສປອດໄປຈ້ຳກັນ ນ້ອງວອນ ດ່ານ. ຕ່າງປະເທດນະ ຈະຢູ່ຕ່າງແຂວງ. ອັນໃສ່ເສື້ອນີ້ ໃສ່ເສື້ອນີ້ມານະ ຢູ່ນີ້ຫັ້ນນະບໍ່ແປກ ເມືອລາວນີ້ແປກເລີຍ. ໂອ້ ແພງ ມາກ່ອນໝູ່. ອາກາດຢູ່ດ່ານເປັນຈັ່ງໃດ? ໃຫ້ 2 ເຕັມ 10. ປີນີ້ບໍ່ໜາວປານໃດເນາະ. ແຕ່ລະປີ ແຕ່ລະປີໜາວກວ່ານີ້ ມີຝົນຕົກອີກ ຈົນສັ່ນວັບໆ ແຕ່ວ່າປີນີ້ບໍ່ໜາວປານໃດ ສັ່ນໜ້ອຍໜຶ່ງ. ພວກເຮົາພາກັນມາຮອດດ່ານຕອນນີ້ແມ່ນ 10 ໂມງ. ມີຫຼາຍໂຮງຮຽນເລີຍທີ່ເດີນທາງມາພ້ອມໂຮງຮຽນພວກເຮົາໃນມື້ນີ້. ໂຮງຮຽນເຮົານີ້ຖືເປັນໂຮງຮຽນທີ່ວ່າອອກມາຊ້າແຕ່ຮອດໄວ ເພາະມີບາງໂຮງຮຽນນີ້ອອກມາຕັ້ງແຕ່ມື້ຄືນວານ ໄດ້ນອນຖ້າຢູ່ດ່ານ ຖ້າເພິ່ນເປີດຈ້ຳຜ່ານດ່ານພ້ອມກັນກັບເຮົາ. ສະຖານະການຕອນນີ້ ມາຮອດແຕ່ຈັກໂມງກໍ 10 ໂມງ ຕອນນີ້ 12 ໂມງ ຍັງບໍ່ທັນໄດ້ຈ້ຳປຶ້ມ. ຖ້າພະນັກງານເພິ່ນເຂົ້າການ ແລ້ວຈຶ່ງໄດ້ຈ້ຳ. ຫຼັງຈາກທີ່ຖ້າມາຕັ້ງແຕ່ຕອນ 10 ໂມງ ຕອນນີ້ເວລາປະມານ 12 ໂມງ ຫາກະຊິຜ່ານເບື້ອງຫວຽດມາໄດ້. ເຮົາກະກຽມຍ່າງຂ້າມໄປເບື້ອງລາວກັນ. ຕໍ່ຄິວຂ້າມໄປເບື້ອງລາວແລ້ວ. ຕອນນີ້ 12 ໂມງ ໄດ້ພໍດີຂ້າມດ່ານ. ໄປຍ່າງໄປເບື້ອງລາວ. ວັນນີ້ນະ ໄປເຈີກັນຢູ່ເບື້ອງລາວຈ້າ. ເອົ້າ ຂຶ້ນມາ. ໄກເຕີບເດີພວກເຈົ້າເດີ ຄັນໃຜມານີ້ກໍຕ້ອງໄດ້ຍ່າງຂ້າມທາງນີ້ ເພາະວ່າຫຍັງ ລົດເມືອປະແລ້ວ. ເດີໄດ້ແລ້ວ ລ່າສຸດ. ບາຍບາຍ. ຂອບໃຈ ຂອບໃຈເດີ. ຕອນນີ້ຫິວເຂົ້າມາກໆເລີຍ ຍັງບໍ່ໄດ້ກິນເຂົ້າ ເຂົ້າຢູ່ລົດ ຂອງກິນຢູ່ລົດ ແລ້ວກໍອອກໄປຊື້ຫຍັງກໍບໍ່ໄດ້ອີກ. ພໍດີຂ້າມມາເບື້ອງລາວແລ້ວ ແຕ່ວ່າຍັງຖ້າຈ້ຳພາສະປອດອອກ ຈຶ່ງຊິໄດ້ກິນເຂົ້າ. ເບິ່ງວ່າຊິໄດ້ກິນເຂົ້າຕອນຈັກໂມງ. 1 ໂມງເຄິ່ງຈ້າ ຂຶ້ນລົດ ຈັກໜ້ອຍກິນເຂົ້າກັນ ກິນເຂົ້າຢູ່ນີ້. ເນື່ອງຈາກພວກເຮົາເລືອກທີ່ຈະເດີນທາງກັບບ້ານແບບໄວ ແບບບໍ່ພັກ ແບບບໍ່ແວ່ໃສ ພວກເຮົາກໍຈັດແຈງແຕ່ງແນວຢູ່ແນວກິນ ກຽມໄວ້ມາກິນຢູ່ເທິງລົດໂດຍສະເພາະເລີຍ. ພາກັນກິນເຂົ້າສາມັກຄີ ປັ້ນຄົນລະປັ້ນສອງປັ້ນພໍຢູ່ທ້ອງ. ສ່ວນເມນູອາຫານກໍງ່າຍໆ ເມນູທອດຊີ້ນ ປີ້ງຊີ້ນ ບວກແຈ່ວໝາກເລັ່ນ ບວກແຈ່ວມະເຂືອເຂົ້າໄປ ກໍຢູ່ໄດ້ເບິດມື້ແລ້ວ. ຫງາຍລົງຫັ້ນເດີ. ອັນນີ້ກໍພໍ່ໃຫຍ່ຜູ້ໜຶ່ງ ວ້າວ ວ້າວ ບໍ່ສຸດພວກ ແຈ່ວຊີ້ນເຮົາ ຄືກິນເຂົ້າຢູ່ອັນລົດໄຟເຫາະເນາະ. ແຈ່ວຫຍັງ? ລາບປາ. ລາບປາ ແຊບບໍ່? ແຄ່ນີ້ໜ້ອຍໜຶ່ງ ເອົາໄປກ່ອນນະ ຄ່ອຍໂລຍລົງມາ ຄ່ອຍໂລຍລົງ. ລາບປາ ແຊບ ແຊບ. ໂດນຈອດກັນໜ້ອຍດູ ກິນເຂົ້າຊົມວິວ ບໍ່ແມ່ນຊົມວິວຫຍັງດອກ ວິວຂຶ້ນພູ. ບາຍບາຍ ນ້ຳຝົນກັບມາແລ້ວ ກັບກ່ອນທຸກຄົນ. ພວກເພິ່ນລອໜຸ່ມນະ ກັບກ່ອນລະນີ້ ຮອດທົ່ງນາມີລະນີ້ນະ ກັບແລ້ວ ຮອດທົ່ງນາມີແລ້ວເດີ. ມີໂອກາດໃຫ້ທຸກຄົນໄດ້ມາຢາມເດີ ເດີ ເອົາເດີ ເຖິງສານເດີ ມາຊະເດີ. ຫຼັງຈາກຂ້າມດ່ານມາແລ້ວ ລົດເຮົາກໍມຸ່ງຕົງຂຶ້ນສູ່ນະຄອນຫຼວງວຽງຈັນ ເຂົ້າສູ່ຄິວລົດສາຍໃຕ້ ໃຊ້ເວລາຕັ້ງແຕ່ດ່ານມາຮອດຄິວລົດລວມໆໄປແມ່ນ 7 ຊົ່ວໂມງເລີຍ. ຟືນເປີດໄຟແລ້ວ ໃກ້ຊິຮອດແລ້ວ ໃກ້ຊິຮອດຄິວລົດແລ້ວ. ອັນນີ້ອ້າຍດາກອນ ອັນນີ້ນະ ເອີ ອັນນີ້ອ້າຍດາກອນ ອັນນີ້ນ້ອງ. ສະບາຍດີ ສະບາຍດີສາວຝົນ ສະບາຍດີ ສະບາຍດີ ສະບາຍດີໃສ່ກ້ອງ ສະບາຍດີ ສະບາຍດີ ງົງ. ໃນທີ່ສຸດພວກເຮົາກໍມາຮອດດ່ານແລ້ວ. ນີ້ຄືຜົນປະກອບການຂອງເຄື່ອງທີ່ຝົນຕ້ອງຂົນກັບບ້ານ. ສະຫຼຸບການເດີນທາງເຮົາຕັ້ງແຕ່ຫວຽດນາມຮອດລາວ ຮອບນີ້ໃຊ້ເວລາໄປເກືອບ 20 ຊົ່ວໂມງ, ແຕ່ເທື່ອນີ້ຖືວ່າເດີນທາງໄວທີ່ສຸດເລີຍ, ເພາະຮອບກ່ອນໆທີ່ຝົນເດີນທາງມາ 4-5 ປີ ຈະໃຊ້ເວລາບໍ່ຕ່ຳກວ່າມື້ເຄິ່ງເລີຍກວ່າຈະຮອດລາວ. ເທື່ອນີ້ຖືວ່າໄວທັນໃຈແຮງ. ມາຮອດກໍມາວົນຕູ້ນີ້ໂລດ ເຮັດກິນໃຫ້ກິນ. ຍິ້ມແດ່ ຍິ້ມໃສ່ກ້ອງແດ່ ຍິ້ມໃສ່ກ້ອງບາດໜຶ່ງ. ຄລິບນີ້ຖືວ່າເປັນຄລິບການເດີນທາງທີ່ຍາວແສນຍາວ, ເວລາອີກ 20 ປາຍມື້ທີ່ຝົນຢູ່ລາວ ຈະພາທຸກຄົນໄປເຮັດຫຍັງຢູ່ໃສແດ່. ຂໍຝາກທຸກຄົນຕິດຕາມເປັນກຳລັງໃຈໃຫ້ຝົນແດ່ເດີ. ຫວັງວ່າທຸກຄົນຈະມີຄວາມສຸກ ແລະ ເອັນຈອຍໄປນຳຄລິບວິດີໂອຝົນນະ. See you.